6 ໂມງແລ້ວນີ້. ຫື? ມື້ນີ້ວັນພຸດລູກ ມັດຜົມນະ. ວັນທີເທົ່າໃດ? ວັນທີເທົ່າໃດວະ ແມ່ລືມລະ 29 ບໍ? ໄປໂຮງຮຽນບໍ? ໄປຫັ້ນແລ້ວ. ວັນທີ 29. ໄປດຶງເອົາຜ້າຫົ່ມອອກມາຕຸ້ມກ່ອນລູກ ບໍ່ຕ້ອງເອົາໂທລະສັບດອກ ອ່ານໜັງສືນະກໍໄດ້. ສະບາຍດີພີ່ນ້ອງ 6 ໂມງ ເບິ່ງຄວາມມືດ ມືດລົມ ມືດໜາວ ມືດຝົນ ຕາມລະດູການພີ່ນ້ອງ ງານແຈ້ງຄ່ຳໄວ 3 ໂມງນີ້ຈະຄືວ່າຄ່ຳມືດແລ້ວແທ້ ໂມງຍັງບໍ່ໄດ້ຮອດ ຄືກັນແຫຼະ ຈະຄືວ່າບໍ່ສວຍຈັກເທື່ອ ແທ້ໂມງນະໄປຮອດໃສຮອດຢາແຫຼະ. ບໍ່ອາບນ້ຳກໍໄປລ້າງປຶເອົາລູກ. ມັນໜາວພີ່ນ້ອງ. ເອົາບໍ່ ແມ່ຊິຕົ້ມນ້ຳອຸ່ນແລ້ວອາບ. ບໍ່ນະ. ແມ່ບອກວ່າຫຼິ້ນໂທລະສັບຫຼາຍແລ້ວ ບໍ່ຕ້ອງຫຼິ້ນ. ພໍ່ມຶງສາກແບັດໃຫ້ມຶງຢູ່ ມຶງມາໃຫ້ກູເປີດນີ້ນະ. ຫາແບັດບໍ່ໄດ້ສາກ. ຜູ້ຍັງບໍ່ແລ້ວກໍມີໄດ໋ພີ່ນ້ອງ ເຂົ້າກໍມັນຍັງບໍ່ທັນໄດ້ສຸກຄັກ. ສະບາຍດີກັນຕອນເຊົ້າພີ່ນ້ອງ. ຮົ້ວສວນຜັກໝີ່ສີ່ຊອມ. ໄປ ລົງໄປສຳຫຼວດ. ຫາກະຄ້າງຮອດເຂົ້າແລ້ວ ທັນໄດ້ຈົກເຂົ້າເຢັນໃສ່ຊ້ຳ. ມາພີ່ນ້ອງມາ ໜາວ. ຕາຈ້ອຍລຸກໄປຕອກຮົ້ວແຕ່ເຊົ້ານີ້. ໄປຫາຫົດອັນນັ້ນປະ ໄປຫາຫົດເບິ່ງອັນ ກໍໜໍ່ໄມ້ ມື້ວານນີ້ບໍ່ໄດ້ໄປຫົດຊ້ຳ. ຢ້ານງົວເຂົ້າ ກາງຄືນລະອັດໄວ້ພີ່ນ້ອງ. ເປັດໂຕນີ້ບໍ່ເຂົ້າຄອກ. ຜັກບົວກໍໃຫຍ່ໄວໆ ພີ່ນ້ອງ. ຄັນໄດ້ປູກນະ ໝາກຖົ່ວນະ ຕຽມກິນໂລດ. ໄປເບິ່ງກໍໜໍ່ໄມ້ ຂັງໄກ່ເລີຍ. ຕຽມກິນເລີຍ. ເບິ່ງດູຕົ້ນໝາກມ່ວງພີ່ນ້ອງ. ເອົ້າ ນີ້ ໄປເບິ່ງກໍໜໍ່ໄມ້ປະ. ຕອກຮົ້ວຕຽມຊິປ່ອຍງົວ. ອາກາດໜາວແຕ່ຫົວປີເລີຍພີ່ນ້ອງ. ເຜື່ອພາຍຸຊິເບິດ. ໂອ້ຍ ໜາວ. ຮອດຍາມໜາວແລ້ວເດ້ນີ້. ອາກາດເຢັນລົງແລ້ວ. ຫາຕອກຮົ້ວຕອກຮາວ. ໄກ່ສະເບິດບໍ່ຈັກ. ໄກ່ສະອອກພຸ້ນແຫຼະ. ອ້າວ ຝົນຄືຕົກແຮງແທ້ ຈົນໃສ່ຂາຍ້ອຍ. ນ້ອງກໍເພື່ອຊິມາ ອັນນີ້ແຫຼະ ຄັນມັນຊຸ່ມແລ້ວ ໄກ່ມັນສະ. ລອງເບິ່ງພີ່ນ້ອງ ມື້ປີນີ້ເບິດຝົນແລ້ວແມ່ນຫົດໂລດ ຊິໄດ້ກິນຫຼືບໍ່? ເອົ້າ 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 ນີ້ນະ ນີ້ ໜໍ່ດຽວນີ້ ຕອນນັ້ນຄືບໍ່ເຫັນຫວາ? ເອົ້າ ຄືອອກໜໍ່ດຽວ. ບໍ່ໄດ້ເອົາຜ້າມາຖາງອອກ. ມັນຕ້ອງເອົາຜ້າມາຖາງ ຖາງອອກ. ໂປໂລຂຶ້ນໂລດ. ຫົດໃຫ້ເຟືອງມັນເນົ່າ. ມັນປຽກແລ້ວໄກ່ມັກສະ ເບິດອ້ອມໄວ້. ມັນຕ້ອງໄດ້ສ້ອມອີກ. ລອງເບິ່ງວ່າມັນຊິໄດ້ກິນສ່ຳໃດຫົດນີ້ ແຕ່ລະປີນະບໍ່ໄດ້ຫົດ. ອ້າໂທ້ ແປ້ນອີ່ຫຍັງວະອັນນີ້ວະ. ມັນຫົກພີ່ນ້ອງ ເຮົາຕ້ອງຊິໄດ້ມາຖາງລະອຽດກ່ອນ. ຂໍນັ້ນກ່ອນເດີພີ່ນ້ອງ. ໄປເມືອພີ່ນ້ອງ ຫົດແລ້ວແລ້ວ ຫົດເຂົ້າຈັກຊິເປັນອັນໃດ. ຫົດກໍໜໍ່ໄມ້ ລອງເບິ່ງ ປີນີ້ ແຕ່ລະປີນີ້ມັນບໍ່ໄດ້ຫົດ ປີນີ້ລອງເບິ່ງວ່າຫົດແລ້ວມັນຊິໄດ້ສ່ຳໃດ ຊິໄດ້ກິນສ່ຳໃດພີ່ນ້ອງ. ຝາກເບິ່ງ ຝາກຊົມ ຝາກເປັນກຳລັງໃຈພີ່ນ້ອງ. ບ່າວຈ່ອຍກໍເລາະຫາຕອກຮົ້ວ ຕຽມຊິປ່ອຍງົວ ສ້ອມແຊມແປງຮົ້ວ ຮົ້ວກະມີແຕ່ວິນຍານພີ່ນ້ອງ. ບໍ່ມີຮອດເງິນຊື້ນ້ຳໝາກຈັບມາໃສ່ ນ້ຳໝາກຈັບເກົ່າມັນບໍ່ຢ້ານ ມັນລອດໄປໂລດ ຫຼັກກະເບິດເບິດລະ. ອັນນີ້ບໍ່ເຮີ້ຍ ເຈົ້າຊິປ່ອຍງົວນະ ບາດມັນຈະຂຶ້ນມາ ປາດໂທ້ ສ່ຳນີ້ມັນບໍ່ໄດ້ຢ້ານ ຈະປູຈົງປົງຢູ່ພຸ້ນ. ເບິດວິນຍານເບິດລະ ທັງຫຼັກຮົ້ວ ທັງອັນນ້ຳໝາກຈັບ ຕັ້ງແຕ່ວ່າກ່ອນອອກມາຢູ່ເປັນນາທົ່ງນີ້ ນ້ຳໝາກຈັບນະ ຕັ້ງແຕ່ເຂົາໄດ້ເຂົາຢາ. ມາຮອດນີ້ກໍສົມມາພາຄວນພີ່ນ້ອງ ຊິອຳລາພາຈາກ ພົບກັນອີກຄລິບໃໝ່.